ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ລຸງປ້ານ້າອາ ເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າເນາະ. ມື້ນີ້ກໍເປັນມື້ວັນທີ 25 ເດືອນ 3 ຫຼືວ່າເດືອນມີນາເນາະ 2569 ຫຼືວ່າ 2026 ນັ້ນເອງເນາະທຸກຄົນເນາະ. ຕອນນີ້ບ່າວລົດກໍຢູ່ທີ່ຕະຫຼາດໂບເບເນາະທຸກຄົນເນາະ. ມື້ນີ້ບ່າວລົດຈະພາທຸກຄົນມາເລາະຊົມບັນຍາກາດຕະຫຼາດໂບເບນຳກັນເນາະທຸກຄົນເນາະ ມື້ນີ້ເນາະ. ຊຶ່ງບ່າວລົດກໍບໍ່ໄດ້ມາດົນແລ້ວທຸກຄົນເນາະ. ມື້ນີ້ກໍມີໂອກາດກໍຈະພາທຸກຄົນມາເລາະຊົມບັນຍາກາດໃນຕະຫຼາດໂບເບ ໃນຊ່ວງປາຍເດືອນມີນາເນາະ ຫຼືວ່າຕົ້ນເດືອນເມສາເນາະ. ບັນຍາກາດຈະເປັນແນວໃດເນາະ ຈະຄຶກຄັກຄືເມື່ອຫຼາຍປີກ່ອນບໍ່ ຫຼືເປັນຈັ່ງໃດເນາະທຸກຄົນເນາະ. ໄປເບິ່ງໄປຊົມບັນຍາກາດ ແລ້ວກະວິເຄາະ ຫຼືວ່າສາມາດຄອມເມັນໃຕ້ຄລິບໄວ້ໄດ້ເລີຍວ່າ ທຸກຄົນຄິດເຫັນແນວໃດເນາະ. ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍເນາະ. ຖ້າທຸກຄົນໄດ້ເບິ່ງຄລິບບ່າວລົດຈົບແລ້ວເນາະ ຫຼືບໍ່ຈົບກໍແລ້ວແຕ່ເນາະ ຄິດເຫັນແນວໃດກະ ຖ້າຄິດວ່າຄລິບບ່າວລົດມີປະໂຫຍດກະ ຝາກກົດໄລກົດແຊໃຫ້ນຳແດ່ເດີທຸກຄົນເນາະ. ຕອນນີ້ບ່າວລົດກະຢູ່ທີ່ສະພານຫ້າເນາະທຸກຄົນເນາະ ສະພານຫ້າ. ອັນດັບແລກ ບ່າວລົດຈະພາທຸກຄົນມາເບິ່ງບັນຍາກາດແມ່ນ້ຳ ຫຼືວ່າຄອງຜະດຸງກຸງກະເສມເນາະທຸກຄົນເນາະ. ສວຍງາມທຸກຄົນເນາະ ສະອາດ ຢ່າງທີ່ຄລິບບ່າວລົດເຄີຍຖ່າຍມາຫຼາຍໆຄລິບແລ້ວເນາະທຸກຄົນເນາະ. ເພາະວ່າມັນສະອາດອີ່ຫຼີເນາະທຸກຄົນເນາະ ມັນກໍຕ້ອງເວົ້າວ່າສະອາດເນາະ. ນີ້ຄືເມືອງໄທເນາະ. ອັນນີ້ແມ່ນຕຶກທາວເວີເນາະທຸກຄົນເນາະ ຕຶກທາວເວີເນາະ ກໍຄືຕຶກຂາຍເສື້ອຜ້ານັ້ນລະທຸກຄົນເນາະ. ກ່ອນທີ່ບ່າວລົດຈະພາທຸກຄົນໄປເລາະເບິ່ງບັນຍາກາດໜ້າຕຶກທາວເວີ ບ່າວລົດກໍຈະພາທຸກຄົນມາເບິ່ງຄອງຜະດຸງກຸງກະເສມເນາະທຸກຄົນເນາະ ຫຼືວ່າລອຍຕໍ່ຄອງແສນແສບນັ້ນເອງເນາະທຸກຄົນເນາະ. ສະພານຂຽວໆ ທຸກຄົນເຫັນບໍ່? ນັ້ນຄືສະພານເພິ່ນກຳລັງສ້າງໃໝ່ເນາະທຸກຄົນເນາະ. ເພິ່ນກຳລັງສ້າງສະພານໃໝ່ເນາະ ແລ້ວກະປັບປຸງ ເອີ້ນວ່າທາງເທົ້າ ຫຼືວ່າທາງຍ່າງນັ້ນເອງເນາະທຸກຄົນເນາະ. ເພິ່ນໄດ້ປັບປຸງທົ່ວປະເທດເນາະທຸກຄົນເນາະ. ເພື່ອບໍ່ຢາກໃຫ້ຄລິບນີ້ຍາວເກີນໄປເນາະ ດຽວທຸກຄົນຈະລຳຄານເອົາເນາະ. ບ່າວລົດກະຈະພາທຸກຄົນໄປເລາະເບິ່ງໜ້າທາວເວີ ຫຼືວ່າໜ້າຕຶກທາວເວີນັ້ນເອງເນາະທຸກຄົນເນາະ. ບັນຍາກາດຈະເປັນແນວໃດເນາະ. ແຕ່ຄັນເມື່ອກ່ອນ ບ່າວລົດຢາກຈະບອກວ່າຄຶກຄັກເນາະ ຊ່ວງເນີ້ຍ ຊ່ວງປາຍເດືອນມີນາເນາະ ເພາະວ່າຈະເປັນຕົ້ນເດືອນເມສາເນາະທຸກຄົນເນາະ ເພາະວ່າຄົນຈະຊື້ຂອງກັບບ້ານເນາະ ລວມທັງຂອງບ່າວລົດເອງກໍເຄີຍເນາະ ຊຶ່ງຈະມາຊື້ຂອງຊ່ວງເຮົາຈະກັບບ້ານເນາະ ຊື້ຂອງໄປຝາກພໍ່ຝາກແມ່ ຝາກພີ່ຝາກນ້ອງເນາະ ຫຼືວ່າເສື້ອຜ້າ ເພິ່ນກໍຈະຂາຍສາມໂຕຂຶ້ນໄປ ເພິ່ນກໍຈະໄດ້ລາຄາດີເນາະທຸກຄົນເນາະ. ຖ້າຊື້ໂຕດຽວກະຊື້ໄດ້ ແຕ່ວ່າກໍອາດຈະແພງເນາະທຸກຄົນເນາະ. ເພື່ອບໍ່ເປັນການເສຍເວລາ ໄປຕາມບ່າວລົດໄປເບິ່ງໄປຊົມບັນຍາກາດໜ້າຕຶກທາວເວີພ້ອມໆກັນເລີຍທຸກຄົນເນາະ. ບ່າວລົດຢາກຈະບອກວ່າຕະຫຼາດໂບເບດຽວນີ້ງຽບແຮງທຸກຄົນເນາະ ບໍ່ຄືແຕ່ກີ້ເນາະທຸກຄົນເນາະ. ຊ່ວງໂຄວິດກໍຍັງພໍຍັງມີຄົນເດີນເນາະທຸກຄົນເນາະ ແຕ່ວ່າຊ່ວງນີ້ໜັກກວ່າເກົ່າເນາະ. ໄປ ບ່າວລົດກະບໍ່ຢາກເວົ້າຫຼາຍເນາະ ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍ. ອັນດັບແລກ ບ່າວລົດກະພາທຸກຄົນວົນໄປເບິ່ງຂ້າງຫຼັງກ່ອນວ່າ ບັນຍາກາດຈະເປັນແນວໃດເນາະທຸກຄົນເນາະ. ໄປເບິ່ງໄປຊົມບັນຍາກາດພ້ອມໆກັນເລີຍທຸກຄົນເນາະ. ດຽວບ່າວລົດກະຈັ່ງຊິວົນມາຂ້າງໜ້າເນາະທຸກຄົນເນາະ. ມື້ນີ້ບ່າວລົດຈະພາເລາະລອບໆ ຕະຫຼາດໂບເບເລີຍທຸກຄົນເນາະ. ຖ້າຜູ້ໃດເອົາມໍເຕີໄຊມາເອງເນາະທຸກຄົນເນາະ ກະສາມາດວົນມາດ້ານຫຼັງໄດ້ເລີຍທຸກຄົນເນາະ. ດຽວຈະມີເຈົ້າໜ້າທີ່ເພິ່ນບອກເອງວ່າ ມໍເຕີໄຊໄປຈອດໄວ້ໃສເນາະທຸກຄົນເນາະ ເພິ່ນຈະແນະນຳຢູ່ແລ້ວເນາະທຸກຄົນເນາະ. ເມື່ອກ່ອນບ່າວລົດກະບໍ່ຮູ້ດອກເນາະທຸກຄົນເນາະ ກະມີຄົນບອກວ່າ ມໍເຕີໄຊກະສາມາດມາຈອດໃນຕຶກທາວເວີໄດ້ເລີຍທຸກຄົນເນາະ. ກະຖ້າບໍ່ເຖິງຮອດ ບໍ່ເຖິງຊົ່ວໂມງ ເພິ່ນກະບໍ່ເກັບເນາະທຸກຄົນເນາະ. ໜ້າຈະຊົ່ວໂມງລະ 10 ບາດເນາະທຸກຄົນເນາະ ເທົ່າທີ່ບ່າວລົດເຄີຍມາຈອດເນາະທຸກຄົນເນາະ. ມື້ນີ້ບ່າວລົດຈະພາທຸກຄົນເລາະລອບໆຕຶກທາວເວີກັນແລ້ວກັນເນາະທຸກຄົນເນາະ. ຕອນນີ້ບ່າວລົດກະໄດ້ວົນມາດ້ານໜ້າຕະຫຼາດໂບເບເນາະ ຫຼືວ່າດ້ານໜ້າຕຶກທາວເວີນັ້ນເອງເນາະທຸກຄົນເນາະ. ຕອນນີ້ບ່າວລົດກະກຳລັງຈະພາທຸກຄົນລ້ຽວຂວາເນາະ ກະເພື່ອວົນໄປເບິ່ງດ້ານຫຼັງອີກທີໜຶ່ງເນາະທຸກຄົນເນາະ. ແຕ່ເມື່ອກີ້ບ່າວລົດມາແຕ່ຝັ່ງຊ້າຍທຸກຄົນເນາະ, ບ່າວລົດມາຊ້າຍ ແລ້ວກະບ່າວລົດກະວົນຂຶ້ນມາຂວານີ້ເນາະ. ຫຼັງຈາກນັ້ນບ່າວລົດກະໄປວົນຢູ່ໜ້າຕຶກເນາະ ແລ້ວກະອອກມາ ແລ້ວກະລ້ຽວຂວາ. ດຽວບ່າວລົດຈະພາໄປເບິ່ງອີກໂຊນໜຶ່ງເນາະທຸກຄົນເນາະ. ຖ້າຜູ້ໃດນັ່ງລົດເມມາເນາະທຸກຄົນເນາະ, ລົດເມນະຈະເປັນສາຍ 37 ເນາະທຸກຄົນເນາະ, ຈະມາລົງຢູ່ໜ້າຕະຫຼາດໂບເບເລີຍທຸກຄົນເນາະ. ດຽວບ່າວລົດຈະຊີ້ບອກວ່າລົດເມຈອດຢູ່ໝ່ອງໃດເນາະ. ກະຄືຖ້າເກີດວ່າເຮົາຈະນັ່ງລົດເມກັບເນາະທຸກຄົນ, ນີ້ຄືເປັນຂໍ້ມູນ ທີ່ແບບວ່າງ່າຍທີ່ສຸດເນາະ ທີ່ບ່າວລົດເຄີຍນັ່ງ. ດຽວບ່າວລົດຈະບອກວ່າລົດເມເພິ່ນຈອດໝ່ອງໃດເນາະ ກໍຄືຈອດຖ້າຄົນເນາະ ຫຼືວ່າຖ້າຜູ້ໂດຍສານເນາະ. ບ່າວລົດກະເວົ້າຜິດເວົ້າຖືກເດີທຸກຄົນເດີ. ນີ້ລົດເມຈະຈອດຢູ່ຊ້າຍມືນັ້ນເອງເນາະທຸກຄົນເນາະ. ນີ້ແຫຼະເນາະ ຖ້າເຮົາຈະກັບບ້ານ ຫຼືວ່າກັບບາງແຄ ເຮົາກະນັ່ງຈາກຕົງນີ້ ແລ້ວກະໄປລົງຢູ່ໜ້າຕະຫຼາດສຳເພັງກະໄດ້ທຸກຄົນເນາະ ຫຼືວ່າຈະໄປລົງຢູ່ສີ່ແຍກບ້ານແຂກເນາະ ເຮົາກະນັ່ງລົດສາຍ 7 ໄປຕໍ່ເນາະທຸກຄົນເນາະ ຫຼືວ່າ 7 ກ ກະໄດ້ເນາະ ຈະຜ່ານບາງແຄເນາະ ຜ່ານຊີຄອນບາງແຄ ຜ່ານລາງບົວ ຜ່ານເດີມໍບາງແຄເນາະທຸກຄົນເນາະ ສາຍ 7 ເນາະທຸກຄົນເນາະ ກະປະມານນີ້ເນາະທຸກຄົນເນາະ. ຖ້າເຮົາລ້ຽວຂວາເນາະ ເຮົາກະຈະໄປຕຶກທາວເວີເນາະ ຫຼືວ່າວົນໄປໜ້າຕຶກນັ້ນເອງເນາະທຸກຄົນເນາະ. ແຕ່ບ່າວລົດລ້ຽວຊ້າຍເນາະ ບ່າວລົດຈະອອກຖະໜົນໃຫຍ່ເນາະທຸກຄົນເນາະ. ຖ້າທຸກຄົນເບິ່ງຄລິບບ່າວລົດໄປແລ້ວເນາະ ກະຄິດເຫັນແນວໃດກະສາມາດຄອມເມັນໃຕ້ຄລິບໄວ້ເລີຍເນາະທຸກຄົນເນາະ. ຖ້າບ່າວລົດເວົ້າຄຳໃດບໍ່ສຸພາບກະຂໍໂທດຂໍອະໄພນຳເດີເນາະທຸກຄົນເນາະ. ຖ້າຢາກໃຫ້ບ່າວລົດປັບປຸງໝ່ອງໃດເນາະ ບ່າວລົດກະຈະເອົາໄປປັບປຸງຕົວເອງເນາະ ແລ້ວກະຖ່າຍຄລິບສະຖານທີ່ຕ່າງໆ ທີ່ບ່າວລົດສາມາດຖ່າຍໄດ້ ບ່າວລົດກະຈະເອົາມາໃຫ້ທຸກຄົນໄດ້ເບິ່ງໄດ້ຊົມອີກຄືເກົ່າເນາະທຸກຄົນເນາະ. ມາຮອດນີ້ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້ເນາະທຸກຄົນເນາະ. ພໍ້ກັນໃໝ່ຄລິບຕໍ່ໄປ.